ສະບາຍດີ, ມື້ນີ້ວັນເສົາ ເປັນມື້ວັນພັກຜ່ອນທຳມະດາ. ສອນຊິພາທຸກຄົນໄປທ່ຽວຕາດນ້ຳຊວງຂອງເມືອງນາຊາຍທອງ ຢູ່ໃນນະຄອນຫຼວງວຽງຈັນເຮົາເອງເນາະ, ຊຶ່ງຫ່າງຈາກນະຄອນຫຼວງວຽງຈັນພຽງແຄ່ 23 ກິໂລ. ກໍຄືຕາດນ້ຳຊວງແຫ່ງນີ້ ເຂົາບອກວ່າເປັນສະຖານທີ່ທີ່ວ່າສວຍງາມທີ່ສຸດລະຂອງໃນນະຄອນຫຼວງວຽງຈັນເຮົາ ເພາະວ່າມີແຕ່ທີ່ດຽວ. ມາ ມື້ນີ້ເຮົາມີຄູ່ໃຈກໍຄື PCX ທີ່ຈະພາລຸຍປ່າລຸຍດົງເຂົ້າໄປເບິ່ງຕາດນ້ຳຊວງແຫ່ງນີ້. ຈັດໄປ! ນີ້ເຮົາມາຮອດຕາດນ້ຳຊວງແລ້ວເນາະ, ຄືໄລຍະທາງຈາກປາກທາງຫຼວງໃຫຍ່ເຂົ້າມາກໍຄື 15 ກິໂລແມັດ ແລ້ວເຮົາໃຊ້ເວລາເຂົ້າມາກໍປະມານ 20 ຫາ 30 ນາທີເນາະ. ຫົນທາງກໍຄ່ອນຂ້າງທີ່ຍາກໆນິດໜຶ່ງ. ຕອນນີ້ເຮົາມາຮອດແລ້ວ ນ້ຳຕົກຂອງມັນທາງດ້ານໃນນີ້ ຕາດຊວງ. ເຂົ້າໄປ. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະ